ສະເພາະໄປຈີ່ເອົາທຸກຄົນ ຄັນບໍ່ຈີ່ໃຫ້ກັບຄົກນະ ແບບຄືດຽວນະ ໄກ່ດອນນະ ໂຄຊິກ່ອນ ພີນຜັກລົງ ໂອ້ຍ ຫອມນີ້ຜັກນີ້ ມາ ຮຽບຮ້ອຍທຸກຄົນ ມາຍໍໄປ ສູກະເຮົາກູຕັກແລ້ວ ກໍມັນດີດເຊີນະ ກິນເທ່ງນີ້ແຊບຂະໜາດໂລດ ຕົວກິນຕ້ອນຜັກກໍແລ້ວພໍ ຕີນທູໂລດ ມາເດີ ມາເດີ. ກັບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ ພົບກັບບ່າວຄຳສິດເກົ່າສິດເຄີຍທຸກຄົນ. ມື້ນີ້ມາໄຮ່ມານາແລ້ວມື້ນີ້ນະ ມາເຮັດວຽກ ດຽວຕິຂ້າໄກ່ ໄກ່ບ້ານກິນກ່ອນມື້ນີ້ນະ ແກງໃສ່ໝາກຟັກພໍໄດ້ນັ້ນເນາະທຸກຄົນ. ນີ້ໄກ່ ໄກ່ພູເດ້ທຸກຄົນເດ້. ສະບອນເພິ່ນຊິແກງໃສ່ໝາກຟັກສູ່ກິນມື້ນີ້ ມາລອງຊິມນຳກັນວ່າຊິແຊບສ່ຳໃດທຸກຄົນ. ໄປເບິ່ງສະບອນເຮັດເລີຍ. ສະບອນເພິ່ນລົກຂົນໄກ່ນະ ເພິ່ນເຮັດເມນູແກງສູ່ກິນໄດ້ໄໝ ແກງໝາກຟັກໃສ່ໄກ່. ໄກ່ກໍມັນນະທຸກຄົນເດ້ ໄກ່ບ້ານ ຄືວ່າໄກ່ປ່ອຍທຳມະຊາດເນາະ. ພວກຄຳພໍແຕ່ໄດ້ເກີມະແລງ ແລ້ວກໍປ່ອຍກິນຕາມທຳມະຊາດ. ພໍ່ພັນ ເອົາ ເລາະຄັກເລີຍນະ. ຈັກເດືອນລະໄກ່ນີ້? ຮອດວ່າ 4 ເດືອນ 5 ເດືອນນະ ເດືອນ 11 ປະມານໃດນີ້. ຕອນແລ້ວກ່ຽວເຂົ້າ ໃຫຍ່ໄວເຕີບນະ. ຫາກໍໄດ້ສອງໂຕບໍ່? ໂຕທີສອງທັນໄດ້ ກຳລັງ ໄດ້ ກຳລັງພັກ. ປີແລ້ວນີ້ 4 ເດືອນ 4 ເດືອນ ສີ່ໂຕປີແລ້ວນີ້ ສີ່ຄືໄຂ່ ນີ້ກໍໄດ້. ສະເພາະໄປຈີ່ເອົາທຸກຄົນ ຄັນບໍ່ຈີ່ໃຫ້ຂົນນ້ອຍມັນອອກ. ຖາມພໍ່ຄົນມັນຍຸບນີ້ແຫຼະ ຍຸບບໍ່? ພໍລະ ຈີ່ເຫິງໂທ. ລອງກິນດູ ແຊບບໍ່? ສີດຳ. ເອີ ແກະງ່າຍ ຕີນໄກ່ຕີນເຫຼືອງ ເຂົາວ່າຕີນແຊບ ກິນແຊບ ເຂົາວ່າໄກ່ຕີນເຫຼືອງ ຕີນດຳກິນບໍ່ແຊບ. ໂອ້ ຫີນລັບກໍທຳມະດາ. ແນວມັນແຫຼະ ຫີນລັບພົນເອົາໂລດ. ເບິ່ງລ້າງກ່ອນ ຢ່າວ່າບໍ່ລ້າງ. ມາຊິກທາກິນກໍເບິ່ງ ນອນປະງວງງາງຢູ່ ບໍ່ມີຜູ້ຊ່ອຍແມ່ຈັກຄົນ. ໄດ້ສະມາຊິກມາກິນເຂົ້າຊ່ອຍມື້ນີ້ ປິດ ວັນທິດເດ້ ຢຸດໂຮງຮຽນນີ້ ພຸ້ນ ໂອ້ ຕາເຮັດເປັນນີ້ ຂາສີປະງ່ອງປະງ່ອງຢູ່ນີ້ ໂທລະສັບເຂົ້າຊິງລະ ຕອນຄົວໄກ່ທຸກຄົນ ໂອ້ ມີ ພາເພິ່ນເຫົ່າ ເພິ່ນຫຼັບກັບຄົກ ນີ້ບໍ່ຄ່ຳຖ້າກິນໄດ້ມື້ນີ້ ແຕ່ວ່າເພິ່ນຜັກໄກ່ທຸກຄົນ ແຕ່ບ່າວກີຕາອັນປີ້ງຢູ່ບໍ່ນີ້ນະ ແກງກິນນຳດຽວເນາະ ກິນແຊບຄືດຽວນະ ໄກ່ດອນນະ ປີ້ງໆປາງໆ ເລື່ອງແມ່ເຮັດຄັກຕົວນະ ແນວ ມັນແນວແກງ ຕົ້ມກັບປີ້ງ ແຊບຄືດຽວ ຕົວໃດກະ ແມ່ ກິນເທົ່າກະເດ້ ປີ້ງເທົ່າຕາຂາໜຶ່ງ ໄປປີ້ງເທົ່າແມ່ ຂາເລີຕາ ມັນກໍໝົດແລ້ວເນາະ ຄົນລະຕອນເສ ກິນອົງມັນວ່າຕິ. ໄກ່ສະວອນທຸກຄົນນີ້ ເພິ່ນຊິຕຳໝາກພິກໃສ່ກ່ອນ ຕຳແລ້ວກໍໂຄເລີຍໄດ໋ນະ ຕຳແລ້ວໂຄໃສ່ກ່ອນ ໂຄແລ້ວຈັ່ງເອົານ້ຳໃສ່ ແລ້ວຍັງບໍ່ຄັກສຳລັບ ຊິເລີຍລະ ເຂົ້າເບີນະ ເອົາພິກ ເຜັດບໍ່ນີ້ ພໍດີ ພໍດີແລ້ວ ໃສ່ເຂົ້າມານຳ. ຮຽບຮ້ອຍ. ເທາະເລີຍບໍ່? ໃສ່ເບີໄປໂນ່ ໂອ້ຍ ເອົາ ຟາດແຊບບາດດຽວໂລດ ໂນ່ຂະໜາດເລີຍສ່ຳນັ້ນ ໝົດແຕ່ເກືອກັບແປ້ງນົວເລີຍ ກະເລີຍ ບາດນີ້ກະຄ້າງໝໍ້ໂຄໄດ້ເລີຍບາດ ຄືກະຕົກໄປຕົກມາ. ເອົາມາຟັກກັບເພິ່ນອັນນັ້ນແລ້ວແຫຼະທຸກຄົນເອີຍ ນີ້ ຕຽມມາແລ້ວ ເພິ່ນຜ່າຮຽບຮ້ອຍລະ ຜັກຫອມເດີ ຜັກປູກເອງໄດ໋ນີ້ເນາະ ຫອມ. ຕອນໃຫຍ່ຂະໜາດໂລດ. ຄືດີ ຄຳໜຶ່ງເຕັມປະເລີຍ. ກົດເນາະທຸກຄົນ. ໂອ້ ໂຄຊິກ່ອນ. ສຸກແລ້ວທຸກຄົນ. ດຽວສະວອນຊິເທາະນ້ຳໃສ່. ພໍດີນ້ຳ ບໍ່ໄດ້ໄວ້ນ້ຳມາພັກອີກ. ເນາະ ມັນອອກເຫີຍແລ້ວນ້ຳ. ເອົາຜັກໃສ່ກໍໄດ້ ໃສ່ເລີຍບໍ່? ດຽວໆ ຄວາມເຈີ ບໍ່ໄດ້ກິນລະ. ຄວາມຊິກິນລະ ເຕົາກໍເຕົາຟືນແລ້ວເນາະ. ເຕົາກໍຂະໜາດນັ້ນນີ້. ໂອ້ ພໍດີໝໍ້ນີ້ຈະເຕັມທຸກຄົນ. ຄົນຍະ ເອົາໃສ່ນ້ຳອີກບໍ່? ພໍດີ ອີກ ນ້ຳລາຍ. ໂອ້ຍຕາ ໂອ້ ຫອມລະ ແຊບ ແຊບແລ້ວບໍ່? ຊິມແລ້ວບໍ່? ຫອມຂະໜາດຜັກນະ. ອັນນີ້ກໍໄດ້ກິນແຕ່ດັງ ແຕ່ດັງຫິນໆລະ. ບັນຍາກາດນີ້ເປັນໃດກໍມື້ນີ້ກໍ ຮ້ອນໆ ເອົາໆ ລົມໆຢູ່ ລົມເອົາ. ວານນີ້ແດດ ມື້ນີ້ກໍຈະແດດ ແລ້ວກໍແດດ ຈະຄຶ້ມແລ້ວກໍຄຶ້ມ. ເວົ້າກີ້ນີ້ນັ້ນເດ້ ຄຳກິນເຂົ້າຢ້ານນີ້ ບັດນີ້ແດດມາອີກແລ້ວ. ເຮີ້ຍ ຕົກກໍບໍ່ຕົກຝົນ. ແລ້ງອີກ ເດືອນ 5 ເດືອນ 6. ໄກ່ໃສ່ໝາກຜັກທຸກຄົນ ແຊບສ່ຳໃດເນາະ. ສະວອນເພິ່ນເຮັດຍັງທັນສຸກຢູ່ໄດ໋ນີ້ໄດ໋ ກຳລັງໃຫ້ມັນຊິເປື່ອຍຈັກໜ່ອຍ ກໍຜັກທັນເປື່ອຍ. ໄຟກໍເລີ່ມລຸກຢູ່ ແຕ່ບໍ່ຄ່ຳຫິວແລ້ວດຽວນີ້. ຫຼາຍຄົນກໍຫິວຄືດຽວ. ແກງຜັກໃສ່ໄກ່ບ້ານ. ລຸ້ນຈັກໜ້ອຍທຸກຄົນນະ ອົດໃຈລໍ. ບໍ່ໄດ້ລະ ກຳລັງຢູ່ພົດຢູ່. ຂະຫຼົ່ນຊິ ພີນລົງ ພີນຜັກລົງ. ໂອ້ຍ ຫອມນີ້ຜັກນີ້ ນີ້ ກາງເຄິ່ງໝູ່ນີ້ນະ ຮະ. ຫຼານເທງກະເດາະມາແລ້ວທຸກຄົນ. ຊີມໄປແລ້ວລະ ໂນລະ. ແຊບລະ. ເປື່ອຍແລ້ວບັດນີ້ ເປື່ອຍແລ້ວແປັບໜຶ່ງ. ປົດແລ້ວນີ້ ບລັອກໆລະ. ໂຕສະອອນຫອມນີ້. ເບິ່ງບັນຍາກາດຕາມທົ່ງນາທຸກຄົນ. ໂອ້ຍ ກົງຍ່າງກະ ກ່ອນຕຽມຊິປົງທຸກຄົນເອີຍ ໄດ້ເວລາປົງ ເພິ່ນຊິມມາຜັກເປື່ອຍລະ ເພິ່ນຊິແຊບ ເພິ່ນເປື່ອຍຫຼາຍກໍບໍ່ແຊບນີ້. ເອີຍ ແຊບ ກອບ ຫອມ ມັນນີ້ທຸກຄົນເນາະ ໄກ່. ມາ ແຊບແນ່ນອນ ໜ້າຕາດີ. ຕັກມາ ຈວກ ປາດໂທ້ ສ່ຳນີ້ລະທຸກຄົນເອີຍ. ມາ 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 ຄຳອົດບໍ່ໄດ້ລະ ຊິມຜັກກ່ອນ. ນີ້ ປາດໂຕ ຫອມນີ້. ມາເດີ ບັດນີ້ກິນເຂົ້າທ່ຽງນຳກັນໄດ໋ນີ້. ຕອນໄກ່ທັງນັ້ນ. ຊິມທຸກຄົນ. ຄັກໆໆ ຍົກໂປ້ເລີຍແມ່ບ້ານ. ຮຽບຮ້ອຍທຸກຄົນ. ມາຍໍໄປ. ນີ້ທຸກຄົນ ໜ້າຕາດີ. ລູກສາວເພິ່ນຍໍມາລະ. ຜູ້ໜຶ່ງກໍຕິບເຂົ້າ ກິນກັບເຂົ້າໜຽວທຸກຄົນນີ້. ມາເດີ ຂຶ້ນມາເດີ. ຄັກໂລດ. ມາເດີ ມາເດີ. ເປີດເບິ່ງເວີຍ. ຄົນ ປ້າລຸງກິນເຂົ້າເນາະ. ຕາເອີຍ ຊວນປ້າລຸງກິນເຂົ້າເນາະ. ເດີ ກິນເຂົ້ານຳຂ້ອຍນະ ແກງໄກ່. ເຮັດ ສະບາຍດີ ປ້າລຸງມາກິນເຂົ້ານຳກັນ. ກິນກັບເພິ່ນນະ. ແກງໄກ່. ໂອ້ ແກງໄກ່ ສົດບໍ່ນອນ ແຊບຢູ່ບໍ່? ອ່ະ ສົດເນາະຫັ້ນ. ຮ້ອນເລີຍ. ເດີ ມາກິນເຂົ້ານຳກັນເດີ. ກິນທ່ຽງນີ້ແຊບຂະໜາດໂລດ. ອໍ ໄປຕ້ອນຜັກກໍໄດ້ພໍເຖາະ. ຕີນພູໂລດ. ມາເດີ ມາເດີ ຊ່ວຍຫຍັງປາກົງ. ມາແມ່ປາກົງກິນເຂົ້າ. ມາເດີ ກິນຫຼາຍຄົນແຊບຂະໜາດໂລດ. ຍັງຄຳຢູ່ເປັນ ວ່າອັນນີ້ກິນໄຂ່ມັນ ອັນນີ້ກິນແມ່ມັນ. ເອົາ ນີ້ ບຸງນີ້ໄດ້ອັນນີ້ ເປັນດຽວ. ໝົດ ໝົດຄັນ ແກງໄຂ່ນີ້ເອົາຢາເຈາະຂີດ ເອົາຂີດເອົາ ຄັນມາເຖິງ ຈັກມື້ຮູ້ສຶກກິນຫຍັງຈັງ ຈັກ ເຈົ້າໜ້າຜັດແດດ ເຈົ້າໜ້າຜັດລໍຫົມ ບໍ່ຈະມາ ມັນມີອອກມື້ແລງຈະມາກັນບໍ່ 8 ຄ່ຳມື້ຄືນ. ຈະກິນຂ້າວແບບເລື່ອງສູນດຽວກໍໄດ້ນະ. ໄປປັກເອົາທາງນີ້ເອົາ ກິນຕົ້ນນະຜັກເດີ ກິນຕົ້ນໄກ່ຫຼາຍບໍ່ດີເດ້. ໂຍ ຊື້ກໍມີໄຫວ ມີເງິນຊື້. ປິດທ້າຍແລ້ວໄດ້ມາພັກນີ້ນະ. ໝົດເບິ່ງ ໝົດ. ມີບໍ່ຢາລ້າງຫູນະ? ເອີ ຖືມາຈະທາຫູອີກທີວີ ໄປເອົາເດີນຳປະກົງເລີຍ. ສອງຖົງໂລດ ໃຫ້ແມ່ຖືໃຫ້. ເອົ້າ ໃນກ່ອງກໍມີຢູ່ກະ. ລ້າງນ້ຳນະ ສຳຫູອີກທີວີນີ້ຮອດແລ້ວ. ບໍ່ຊຸບເລີຍເນາະ. ຄ່ອຍລ້າງ ລະວັງລົດມັນກ່ອນ. ຕອນແລງນີ້ບໍ່? ອ່ະ ເທດນີ້. ແກງໜໍ່ໄມ້ ແລ້ວກໍຊິເອົາອັນ ຜັກຫຼາຍ ມັນເອົາເດັດມັນມາຜັດກະເພົາ ສູກະຫຸກຕັກແລ້ວກໍວ່າມັນດີດເຊີນະ. ໂອ້ ມັນແລ້ວ ກິນ ກິນ ຮຽບຮ້ອຍທຸກຄົນເອີຍ ເກີມາກ່ອນ ມາກໍເຍອະຢູ່ຕາລ່າງພີ້ ເຕັມຖ້ວຍໄດ້ສອງໂຕ. ມາພີ້ ພີ້ ຂຶ້ນມາ. ນີ້ ໂຕນີ້ກິນໄວ ໂຕນີ້ກິນຊ້າຢູ່. ເຂົ້າແບບທຳມະຊາດ. ກິນເຂົ້າກໍອີ່ມຮຽບຮ້ອຍເນາະ ແຊບເດ້ ສະວອນເຮັດມື້ນີ້ໄດ໋ ແກງໄກ່ກໍວ່າໂຕ ໃສ່ໝາກຜັກຫອມ. ຜູ້ສາວຢາລາຫຼັງເພິ່ນຍັງເລັມຢູ່ພຸ້ນ ຍັງບໍ່ທັນຢາຢູ່. ໂທ້ ນານໆກິນທີ ແຊບ ແບບກິນເຂົ້າທ່ຽງແດ່ເນາະທຸກຄົນ ເຂົ້າຢູ່ຖຽງນາ. ຄລິບນີ້ກໍບໍ່ມີຫຍັງຫຼາຍ ຂອບໃຈທຸກຄົນເນາະ ທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈບ່າວຄຳເນາະ ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດເນາະ ຄຳຍິນດີຕ້ອນຮັບເນາະ. ຝາກກົດໄລກົດແຊໃຫ້ເດີທຸກຄົນເນາະ ພໍໄດ້ກຳລັງໃຈເຮັດຄລິບຕໍ່ໄປ ຈະໄດ້ບໍ່ພາດເນາະ. ຄລິບໜ້າບ່າວຄຳຊິພາທຸກຄົນໄປເຮັດອີ່ຫຍັງແດ່ເນາະທຸກຄົນ. ຄຳກະຂໍກາບຄຳວ່າສະບາຍດີເນາະ.